ເດ້ ຫາບໍ່ຖືກຈຸດ ໝໍຜູ້ຍິງບໍ່ຈື່ຈຸດມັນຕົກນີ້ ເດ້ ເດ້. ໂອ້ຍ ເຮົາຍິ່ງເຫັນພີ່ນ້ອງເອີຍ ເຫັນກະປູຢູ່ໃນອັນຮູຮອນນີ້ ຮູຮອນນ້ອຍເທິງສັນພູ. ຕອນນີ້ເຮົາຮອດກັບດັກເຮົາແລ້ວ ດຽວເຮົາຊິໂຍນກ້ອນຫີນໃສ່ເບິ່ງ ເຂົາວ່າໝູປ່າມັນຖືກສັດຖືກມັນຊິຕື່ນ ເພາະວ່າມັນຮົກ ເຂົ້າໄປສຸ່ມສີ່ສຸ່ມຫ້າບໍ່ໄດ້ພີ່ນ້ອງ. ເອົາໝູທຸງແຫະມັນຊິໂດດໃສ່. ອັນນີ້ເຮົາຍົກກ້ອນຫີນໄປໃສ່. ສະບາຍດີພີ່ນ້ອງ ມື້ນີ້ເຂົ້າປ່າອີກເດີ ໄປຮັບສອງພໍ່ລູກມື້ນີ້. ມື້ວານນີ້ເຮົາມາສົ່ງຂອງກິນເນາະ ມາສົ່ງອາຫານ. ມື້ນີ້ເຮົາໄປຮັບເສືອເຖົ້າກັບນ້ອງຊາຍພີ່ນ້ອງເອີຍ. ບໍ່ຮູ້ວ່າຊິໄດ້ຫຍັງເນາະ ເພາະມື້ຄືນເຮົາໄປສົ່ງບັກເວີກະຮອດເຮືອນກະ 7-8 ໂມງພີ່ນ້ອງເອີຍ. ວ່າຊິມາແຕ່ເຊົ້າ ມື້ນີ້ກະລົດຕາຍອີກ ເພາະວ່າຕີນຫຼັງມັນຈີກໝົດແຫຼະ ກະເລີຍເຮົາໄດ້ອອກໄປຊື້ຕີນລົດໃໝ່ອີກ ຢາງຫຼັງ ກະເລີຍມາຄ່ຳມື້ນີ້ ບ່າຍໂມງ 2 ໂມງແລ້ວພີ່ນ້ອງ. ຮອດພຸ້ນກະປະມານ 4 ໂມງພຸ້ນແຫຼະ. ວ່າຕອນນີ້ກຳລັງນັ່ງລົດເຂົ້າປ່າ ກຳລັງຊິຮອດປ່າແລ້ວ. ໄປຈອບເບິ່ງ ຢ່າວ່າສຸເພິ່ນລົງພູແລ້ວພີ່ນ້ອງເອີຍ. ຈັກສຸເພິ່ນຊິມາຫຍັງແລ້ວມື້ນີ້ ສອງພໍ່ລູກສຸເພິ່ນ. ດຽວໄປລຸ້ນໄປຊົມກັນເດີພີ່ນ້ອງເດີ. ທາງກະຜະລຶກວ່າ Amazing ຂະໜາດພີ່ນ້ອງເອີຍ ທາງກະໄດ້. ໂອ້ ໄປແຕ່ວ່າມັນແຫ້ງ ບໍ່ມີຂີ້ຕົມ ກ້ອງກະຢາກສັ່ນໆເດ້ພີ່ນ້ອງເອີຍ. ອີກປະມານ 2 ຊົ່ວໂມງຮອດໝ່ອງເຂົາຢູ່ ພໍດີຮອດຕີນພູອີກ 2 ຊົ່ວໂມງ. ຕອນນີ້ກຳລັງນັ່ງລົດເຂົ້າປ່າ. ມື້ນີ້ບາງເທື່ອອາດຊິໄດ້ກັບພີ່ນ້ອງເອີຍ ບາງເທື່ອກະອາດຊິໄດ້ນອນອີກຄືນໜຶ່ງ. ຟັງເບິ່ງສະຖານະການຕົວຈິງກ່ອນ ໄປຮອດເຂົາກ່ອນຈັ່ງວ່າກັນ. ລົດກະໄປບໍ່ຮອດແຄມຊິພີ່ນ້ອງເອີຍ ໄດ້ຈອດຢູ່ກາງທາງອີກ. ໄມ້ຫັກທັບ ໄມ້ຫັກທັບທາງ ໄມ້ໃຫຍ່ ມັນໄປບໍ່ໄດ້ດອກ ຕັດບໍ່ໄດ້. ໂອ້ຍ ຕາຍແລ້ວ ຫາກໃກ້ຊິຮອດແລ້ວ ຍ່າງໄປອີກໂຄ້ງໜຶ່ງສອງໂຄ້ງພຸ້ນແຫຼະ ຮອດແຄມ. ສອງພໍ່ລູກອັນນັ້ນຄອງແລ້ວບາດ ເບິ່ງໄມ້ຫັກທັບ ມັນກະໝົດສິດແລ້ວແຫຼະ ມັນບໍ່ແມ່ນລົດຟອດເນາະ ລົດໄຖເວີຍ. ແຕ່ຍ້ອນແຕ່ມັນທັບ ໄມ້ທັບທາງບໍ່ໄກ ໃກ້ຊິຮອດແຄມ ຍ່າງກະຍ່າງບໍ່ໄກ. ວ່າຊິໄປແຕ່ເຊົ້າພຸ້ນແຫຼະ ຕີນລົດກະຈີກໝົດ ປ່ຽນຕີນໃໝ່ອີກ ຈົນຄ່ຳ. ໂອ້ ໂຕ ທີມງານສູ້ບໍ່ຖອຍພີ່ນ້ອງເອີຍ ຍາກສ່ຳໃດກະໄປ ລົດໄປບໍ່ຮອດກະຈອດຍ່າງໄປພຸ້ນແຫຼະ ຂຶ້ນພູພຸ້ນແຫຼະມື້ນີ້. ບາງທີກະໄດ້ກັບ ບາງທີກະໄດ້ນອນອີກຄືນໜຶ່ງ. ເບິ່ງສະຖານະການກ່ອນ ພວກສອງພໍ່ລູກຊິໝານບໍ່ມື້ນີ້ ນ້ອງຊາຍກັບອີ່ພໍ່ເພິ່ນ. ທາງກະຍ່າງສະບາຍຢູ່ດອກ ມັນແປນພີ່ນ້ອງ. ລົມແນ່ ລົມແຮງກະເດກະດໍ້ ປາດໂທ້ ມານຳທາງກະບໍ່ແມ່ນງ່າຍ ລົມກະອູ້ໆໆໆຢູ່. ລົດຟອດເຂົາໄປວິດແລ້ວໄມ້ຈັ່ງຫັກນຳຫຼັງ ຊັ້ນບໍ່ ລົດຟອດເຂົາຍູ້ໃຫ້ແລ້ວ. ຖືກເລກຍ່າງບາດນີ້ ຖືກເລກ 2 ພີ່ນ້ອງເອີຍ. ປົກກະຕິຊິໄປເລກ 3 ຢ່າມັນ. ປ້າ ໄມ້ທ່ອນນີ້ພີ່ນ້ອງເອີຍ ເຮັດໄມ້ເຊັນເຮືອນ ໂອ້ ຄັກຂະໜາດເລີຍ. ໄມ້ຄືໄມ້ຄ້າງ ມັນ 7 ແມັດພຸ້ນບໍ່ ໄມ້ນີ້ ປະມານໜ້າ 80 ພຸ້ນແຫຼະ ເຫັນບໍ່? ໂອ້ ໃຫຍ່ໆໆ ຫາກະຮອດແຄມພີ່ນ້ອງເອີຍ. ເຂົ້າກະຢາກ ໂອ້ ໄກແຕ່ຍ່າງບໍ່ໄກ. ແນວໃດ? ບໍ່ເຫັນເລີຍ ເວົ້າ ຈັ່ງວ່າຈິງໆຢູ່. ລົດຟອດເຫັນບໍ່? ລົດຟອດຂຶ້ນນະ ເຂົາເລື່ອຍໃນນີ້ແຫຼະໄມ້ ມັນບໍ່ອອກແລ້ວ ແຈ້ງຢູ່. ສີ່ ຍັງແຕ່ 4 ໂມງເຊົ້າ. ໂອ້ ຍັງບໍ່ເຫັນມັນອອກມາເລີຍ. ມັນຈະຫິວນອນ ມັນຈະວ່າຊິບໍ່ຫຼໍ່ບໍ່ແຫຼເລີຍ. ວ່າມັນຕ້ອງຢູ່ແລ້ວເນາະ. ກໍບໍ່ໄດ້ນອນຈັກຢິບເລີຍ. ມີແຕ່ມັນກັດ ຄືເຮົາເຮັດຕອນນັ້ນເລີຍ ຢູ່ ເຫັນແລ້ວ ຄືນແລກບໍ່ເຫັນ. ອອກເລີຍ. ພາມາບໍ່ ຕິດລົດຮົ່ວຫະ? ຮົ່ວຢູ່ເຮືອນ ຮົ່ວຢູ່ເຮືອນ ລົດຮົ່ວຢູ່ເຮືອນ. ລົດເພນະ ຈັ່ງມາສະມື້ນີ້. ວ່າບໍ່ໄດ້ຍິນສຽງກຶກໆກັກ ບໍ່ໄດ້ຍິນເລີຍ. ວ່າມັນລັກອອກບໍ່? ເຈຊິໄດ້ຍິນເຈບິນເຂົ້າ. ໂອ້ຍ ຫ້ອຍມັນບໍ່ແມ່ນນ້ອຍໆ ມື້ແລງ ພາເບິ່ງມື້ແລງນີ້ແຫຼະ. ເຮົາເຄີຍເຫັນ ໂອ້ ມັນລັກເນາະ ກະຈ້ຳປາກໃສ່ເຮົາຢູ່. ມັນລັກ ກຶ່ນຫຶ່ງໆຢູ່. ມັນຕ້ອງມີແຫຼະຫອນ. ຫອນກໍບໍ່ອອກພີ່ນ້ອງເອີຍ ມາກີ້ດຽວເພິ່ນຊິໄດ້ຫອນ. ສອງຜູ້ລູກຊິເພິ່ນມິດໃສ່ໝໍ້ຊິເພິ່ນເຝົ້າຈົນຮອດ 4 ໂມງເຊົ້າ ບໍ່ເຫັນຫອນຈັກໂຕ. ມັນຍັງສົງໄສມັນກັກ ຖ້າເບິ່ງອີກມື້ແລງນີ້ ຄືນທີສອງອີກ. ປົກກະຕິຫອນນີ້ ຄັນມັນຖືກກິ່ນຖືກຫຍັງ ມັນຫອນໂຕມັນລັກນະ ມັນກັກນະພີ່ນ້ອງ ລະດັບຄືນໜຶ່ງສອງຄືນພຸ້ນນະ ມັນກັກ. ບາງເຂດກະສາມຄືນອອກໝົດ ຄືນທີສາມ ຄືນທີສີ່ ຫຼັ່ງຫຼຸດໆອອກເດ້. ອັນນີ້ຫາກະຄືນດຽວນະ ຍັງບໍ່ອອກ ເພາະວ່າມັນມີນ້ຳໄຫຼນະ ຢູ່ໃນຖ້ຳມັນຢູ່ ມີນ້ຳໄຫຼຕິດໆໆໆຢູ່ນະ. ໂອ້ຍ ຕາຍແລ້ວບາດນີ້ ຊິຊ່ວຍຊິບໍ່? ເງິນຂາຍຊີ້ນໝູກະຊື້ແຕ່ລົດໝົດເລີຍ. ໜາວອີ່ຫຼີພີ່ນ້ອງເອີຍ ໃຄແຕ່ເຮົາຜິງໄຟ ດັງໄຟຍາມນີ້ດັງສະບາຍ. ໜາວແລ້ວເດືອນ 11 ນີ້ ຕໍ່ເດືອນ 12. ອໍ ໄປພົບກົກໝາກໄຮກໍຍັງບໍ່ໄດ້ຍິງຈັກບາດ ບໍ່ໄດ້ຍິນສຽງປືນ. ອັດຫອນກໍບໍ່ເຫັນເຂົ້າ ຊິເພິ່ນລັດ ຟັງເບິ່ງມື້ແລງອີກ ຈະມັນກັກ ເທື່ອຄືນທີສອງມັນອອກ. ເມືອບ້ານກໍລູກແອວໄປບຸນຊ່ວງເຮືອ ໂອ້ຍ ຕາຍແລ້ວ ຈັກຊິເອົາເງິນມາໃສພາລູກໄປບຸນຊ່ວງເຮືອ. ເທົ່າແຕ່ຜູ້ໃຫຍ່ກໍບໍ່ໄດ້ໄປໃກ້ແລ້ວບຸນ ມາຫານອນປ່າໄປແຫຼະ. ອັນນີ້ເປັນເດັກນ້ອຍ ແລະ ໂທຫານ້າສາວເພິ່ນຢູ່ໄທ ແລ້ວເພິ່ນຊິມີເງິນເດ້ ພາເດັກນ້ອຍໄປບຸນ. ບຸນກໍວັນທີ 29 ຊິມານີ້ແຫຼະ 29 30 31 ໝົດສາມມື້ໜຶ່ງບຸນຊ່ວງເຮືອ ກະຈັງກະຈຽວລູກສາວກໍໄດ້ ໃຫ້ແຕ່ພໍ່ພາໄປບຸນ. ມາປ່າກໍມັນໂຊກກໍໄດ້ຢູ່ ບໍ່ໂຊກກໍຄືວ່າແຫຼະພີ່ນ້ອງ ຈັບແຈວເມືອ. ໂອ້ ນົກເປົ້າເຂົາຫຼາຍ ມັນໃຫ້ໃຫຍ່ ໝໍນ້ອງຊາຍເພິ່ນຍິງ ເຫັນອົບເຂົາແລ້ວ. ຈັກເພິ່ນຍິງນົກເປົ້າ ຈັກເພິ່ນຍິງກະຮອກຕົກໂປະ. ຕົກທາງໃດເດ້? ນີ້ເຮົາຟັງຢູ່ແຄມ ໄດ້ຍິນແຕ່ສຽງຕົກປຸ ວ້າວ ມັນໃຫ້ໃຫຍ່ພີ່ນ້ອງ. ໃນໃສຕົກໃນໃສ? ນົກເປົ້າບໍ່ ຫຼືກະຮອກ? ຮະ? ໃນໃສເຫັນແລ້ວ? ຕົກໃນໃສ? ຮະ? ຮອດດິນຂ້າງແໜ້ເລີຍນະ. ຫາບໍ່ເຫັນຊ້ຳ. ສົງໄສມັນບໍ່ຕາຍ. ຈັກເພິ່ນຍິງແບບໃດ. ບໍ່ເຫັນຊ້ຳ. ເມື່ອຍແຕ່ຫາແລ້ວພີ່ນ້ອງເອີຍ. ແລ້ວເພິ່ນຂຶ້ນໄປຍິງນົກເປົ້າອີກ. ເຮົາຊິຖ້າເກັບຢູ່ລຸ່ມ. ນົກເປົ້າເຂົາຫຼາຍຢູ່. ເຫັນແລ້ວພີ່ນ້ອງ ເຫັນແລ້ວ. ຢູ່ນີ້. ຮະ? ເຫັນແລ້ວ ເຫັນແລ້ວ. ເຫັນບໍ່? ເອີ. ຕາຍບໍ່? ຕາຍ ຕາຍ. ໄປ ເກັບກະຮອກເນາະ. ເຫັນແລ້ວ ເຫັນແລ້ວ ເດ້ ຫາບໍ່ຖືກຈຸດ ໝໍຜູ້ຍິງບໍ່ຈື່ຈຸດມັນຕົກນີ້ ເດ້ ເດ້. ເຂົ້າຕົວດຽວນີ້ ມາແລ້ວ 4 ໂມງເຊົ້າແລ້ວພີ່ນ້ອງເອີຍ. ລັດຮອນກໍບໍ່ເຫັນຫຍັງ ບໍ່ໄດ້ຫຍັງ ມີແຕ່ລຸ້ນພຸ້ນແຫຼະ ພວກສອງຄົນໄອ້ນ້ອງຊວນໄປລັດ ໄປການເມື່ອຄືນນີ້ແຫຼະ ໄປການແລ້ວກໍຊິເພິ່ນລັດເຊົ້າມາເລີຍ. ໝົດຄືນພວກຮອນເມື່ອຄືນກໍບໍ່ພໍ້ຫຍັງ ຕາກໍຈົນຢາກຫຼັບນີ້ ບໍ່ໄດ້ນອນ. ເຂົາສຽບຫຼັບສຽບຕື່ນນະ ຊ່ຳວ່າບໍ່ໄດ້ນອນເລີຍແຫຼະ. ເສືອເຖົ້ານີ້ກໍອຽວເພຍເລີຍຄືນທີສອງ. ມີແຕ່ຊິໄປຫາລັດເຊົ້າ ແລ້ວກະມົງກົງມົງໄມ້ ແລ້ວກະຢາມແຫ້ວ ແລ້ວກະເມືອເລີຍບັດນີ້. ຈະລຸ້ນພວກຊອຍນ້ອງພຸ້ນແຫຼະ ໄດ້ຍິນສຽງປືນເຂົາປາງຢູ່ໝູ່ຫັ້ນນະ. ນາງແກັບເຂົາໃສ່ກ່ອນ ເຂົາວ່ານາງແກັບເຂົາໃສ່ກ່ອນ ເຂົາຕ້ອງຍິງສັດໃຫຍ່ ເພາະວ່າເອົານາງແກັບນຳໜ້າເດ້ ລົມຕາມຫຼັງ ໃສ່ສັດໃຫຍ່ພີ່ນ້ອງເອີຍ. ໂອ້ຍ ເຮົາຍິງເຫັນພີ່ນ້ອງເອີຍ ເຫັນກະປູຢູ່ໃນອັນຮູຮອນນີ້ ຮູຮອນນ້ອຍເທິງສັນພູ. ເຮົາເຫັນທາງມັນເຂົ້າຄືດຽວທາງຮອນ ເຮົາກໍຈັບປາກມັນອອກມາຢູ່ໃນຮູ ກາງຮູ ເຮົາເລີຍຍິງ ຈັກຊິຖືກບໍ່ຖືກພີ່ນ້ອງເອີຍ. ຮູປະມານລົມຂາລົມຫົວນີ້ແຫຼະ ເຮົາກໍເດປາຍປືນເຂົ້າໄປ ມັນອອກມາ ເບິ່ງຄວັນອຸກລຸກຢູ່ພຸ້ນ. ໂອ້ ຈັກຊິໄດ້ຫຼືບໍ່ພີ່ນ້ອງເອີຍ ພີ່ນ້ອງ. ວ້າ ແຕ່ເຈົ້າເອີຍ ຊິໄດ້ຢູ່ບໍ່ນີ້? ຂ້ອຍກໍເດປາຍປືນເຂົ້າແບບນີ້ແຫຼະ ເດເຂົ້າໄປໜ້ອຍດຽວໜຶ່ງ ຂ້ອຍກະຍິງໃສ່ເລີຍນະ ມັນອອກມາເດ້. ຂ້ອຍເປີດໄຟໂຄມລໍປະໄຟໂຄມໄວ້ໃນນີ້ ເຫັນປະມານຊ່ຳບີແຂ້ງນີ້ແຫຼະ ຊ່ຳບີແຂ້ງຊ່ຳປາຍຂາຫັ້ນແຫຼະ. ຫາກສຽງດິນບຸບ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 ໄດ້ຢູ່ໃນ ໃຫ້ຄວັນມືອອກມາໝົດກ່ອນ. ໂອ້ ເຮົາໃຈຮ້ອນພຸ້ນນະ ໃຫ້ມັນອອກມາອີກໜ້ອຍໜຶ່ງກໍຍິງກັບມັນກໍໄດ້ເລີຍເດ້. ມັນບໍ່ຕາຍຢູ່ໃນແລ້ວ ພ້າກໍບໍ່ໄດ້ຖືມາບັດນີ້ ມັນຕາຍຢູ່ໃນກໍຮຽບຮ້ອຍເລີຍ. ມັນອອກມາໜ້ອຍໜຶ່ງກໍຕາຍຢູ່ກາງຮູນີ້ ຈົກເອົາໄດ້ພີ່ນ້ອງເອີຍ. ປາໂຕ ມາລຸ້ນນຳກັນພີ່ນ້ອງວ່າຊິໄດ້ບໍ່ ຫຼືວ່າຊິເນົ່າຄານີ້. ແລ້ວບໍ່ໄດ້ພີ່ນ້ອງເອີຍ. ໂອ້ຍ ເສຍດາຍເດ້ ບໍ່ໄດ້ຊ້ຳ ສົງໄສບໍ່ຖືກມັນ ຫຼືວ່າແນວໃດ. ຫາກເຫັນຢູ່ແຕ່ຢາງມັນອອກໄດ໋ ຢາງມັນອອກເຫັນຢູ່ ແຕ່ວ່າອອກບໍ່ຫຼາຍ ຢາຍເຂົ້າໄປໃນພຸ້ນ. ໂອ້ ຕາຍແລ້ວ ເຫັນໂຕບັກໃຫຍ່ເຕີບ ຊ່ຳບີແຂ້ງໄດ໋ ເຫັນກະປູເນາະ ໝົດອີ່ແມ່ເຫັນກະປູ. ໂອ້ຍ ເສຍດາຍເດ້ພີ່ນ້ອງເອີຍ. ຈ້ຳແຈ່ວແລ້ວເຮົາມື້ນີ້. ຕອນນີ້ເຮົາຮອດກັບດັກເຮົາແລ້ວ ດຽວເຮົາຊິໂຍນກ້ອນຫີນໃສ່ເບິ່ງ ເຂົາວ່າໝູປ່າມັນຖືກສັດຖືກມັນຊິຕື່ນ ເພາະວ່າມັນຮົກເຂົ້າໄປສຸ່ມສີ່ສຸ່ມຫ້າບໍ່ໄດ້ພີ່ນ້ອງ. ເອົາໝູທຸງແຫະມັນຊິໂດດໃສ່. ອັນນີ້ເຮົາໂຍນກ້ອນຫີນໄປໃສ່ເບິ່ງກ່ອນ ຊິໂຍນໄປໃສ່ກ່ອນ. ມິດເສີຍເໝາະ. ດຽວຊິເຂົ້າໄປເບິ່ງສອງຫຼັງ ແນມເຫັນແລ້ວສອງຫຼັງ ສອງຫຼັງໃນບໍ່ເຫັນພີ່ນ້ອງ. ກາງເວັນນີ້ແຫຼະເຫັນ ຄົນໄປຈອບຮອນຫັ້ນເດ້ ຮູຮອນ ກະຈ້ຳປາກໄປເຫັນຂະຫຼາດຈິດປາຍສົບອອກມາແຫຼມໆ. ໂອ້ ຮອນເນາະວ່າ ແລ້ວເຫັນມັນກະໂຕແລ້ວ ອັນນີ້ເຫັນກະປູ ຄວ້າເອົາປືນກໍເດ້ ມັນກໍອອກມາເລີຍ ອອກມາປັບ ກະວ່າ ໂອ້ຍ ຮອດໂຄ້ງນີ້ເຫັນແລ້ວແຫຼະ ມັນກໍຮອດໂຄ້ງແລ້ວ ສົບມາ ປ້ຳ ມາຄວັນອຸກລຸກ ຄົນເຕັມຮູ. ເຂົາບໍ່ແກງວ່າມັນຂຶ້ນຢູ່ ຍາມມັນເຂົ້າໃກ້ໄປບໍ່ ຢ້ານຕິ ອັດແຮງຊ້ຳ ຢ້ານລູກປືນກະເດັນເຂົ້າຕາບາດນີ້. ແຕ່ປານນັ້ນກໍຍັງເຜືອະເຕັມໝົດແຖວອັນຫີນໜໍ່ນະ. ໂອ້ຍເວີຍ ໄປຜູ້ດຽວຊ້ຳ ກັນໄວ້ແລ້ວ. ປ້ຳໝູມາແລ້ວເຕັມເລີຍ. ຂອງນ້ອງຊາຍຫາກໍມາ ຍັງນາຍພານເພິ່ນມານຳຫຼັງ ໄດ້ບາງຖົງໂຕໜຶ່ງພີ່ນ້ອງ. ສອງໂຕພຸ້ນບໍ່ ບາງຖົງ ໄດ້ສອງໂຕ ຢູ່ບ່ອນດຽວເດ້. ເອີ ສອງໂຕ. ໂອ້ຍ ເອົາຈັບເນາະ ເບິ່ງໃຫ້ປີກ່ອນ. ເອົາ ຢ່າເຜົາເລີຍ. ຫຳ. ບໍ່ໄດ້ເນາະ ແມ່ນກໍ ໂອ້ ເສຍດາຍເນາະ. ຫຼາຍເທື່ອ.